ນຸ່ງເສື້ອສັ້ນ ນຸ່ງໂສ້ງສັ້ນ ບໍ່ແມ່ນໂຊເນາະ ເພາະວ່າຢາກໃຫ້ທຸກສ່ວນຂອງຮ່າງກາຍ ໃຫ້ມັນໄດ້ຖືກແສງແດດຍາມມື້ເຊົ້າ 7 ໂມງຫາ 9 ໂມງ ແມ່ນແດດທີ່ດີທີ່ສຸດເນາະ. ເຮົາຕ້ອງຕາກແດດໃຫ້ມັນຖືກທຸກສ່ວນ ກະຈັ່ງໄດ້ນຸ່ງເຄື່ອງສັ້ນໆ. ອອກກຳລັງກາຍນຳກັນເນາະ. ອອກກຳລັງກາຍນີ້ແມ່ນອອກຕອນເຊົ້າດີທີ່ສຸດເນາະ ເພາະວ່າມັນຊິໄດ້ເຜົາຜານເຮົາໄວ ແລ້ວກະເຮັດໃຫ້ໜ້າເຮົາບໍ່ຕອບເນາະ. ຖ້າອອກຕອນແລງຫັ້ນ ເຮົາກິນແລ້ວເຮົານອນພ້ອມ ມັນຊິເຮັດໃຫ້ໜ້າຕອບເນາະ. ແຕ່ວ່າອອກຕອນເຊົ້ານີ້ ເຮົາສາມາດກິນໄດ້ສອງຄາບສາມຄາບກະໄດ້ເນາະ. ມາອອກກຳລັງກາຍນຳກັນເລີຍ. ບາຍ ເພື່ອສຸຂະພາບ ກິນອາຫານທີ່ດີ ອອກກຳລັງກາຍສະໝ່ຳສະເໝີ ນອນຫຼັບພັກຜ່ອນໃຫ້ພຽງພໍ ເທົ່ານີ້ກະສຸຂະພາບຊິໄດ້ແຂງແຮງ ຜິວພັນທີ່ໄດ້ດີເນາະ. ໂອເຄ ບາຍ.